ຢາກຫາໂອກາດ, ຢາກສ້າງກຳໄລກັບຕະຫຼາດ, ເຮົາຕ້ອງເຂົ້າໃຈພຶດຕິກຳຕະຫຼາດ ແລະ ປັບໂຕໃຫ້ທັນກັບສະຖານະການ. ສຳລັບໂຕນີ້ແມ່ນຈະມາຣີວິວໃຫ້ທຸກຄົນໄດ້ເບິ່ງ ກຽມເຂົ້າອໍເດີບາຍເນາະ. ຄືໃນການທີ່ເຮົາຈະເທຣດໃຫ້ຢູ່ກັບຕະຫຼາດໄດ້ ຫຼືວ່າເອົາຕົວລອດໄດ້ນີ້ນະ, ສິ່ງແລກເລີຍເຮົາຕ້ອງຄຳນວນໃຫ້ມັນຖືກ ຫຼືວ່າເຂົ້າໃຈກ່ອນວ່າການເທຣດກໍຄືການລົງທຶນ, ການລົງທຶນກໍຕ້ອງມີໄດ້ມີເສຍ. ເຊິ່ງເຮົາຊິມີວິທີຈັດການແບບໃດໃຫ້ຕົວເອງນີ້ມີຄວາມປອດໄພ ແລະ ເນາະ ຫາໄດ້ກັບມັນເລື້ອຍໆ. ກໍເລີຍວ່າຊິຍົກອໍເດີ ຫຼືວ່າວິທີການບໍລິຫານໂດຍການເນັ້ນຕອນໄດ້ ຈະບໍ່ເນັ້ນມາຕິງເກວຕອນເສຍ, ເສຍຈະເດີນສະເໝີ ຫຼືເດີນຕ່ຳລົງ. ສຳລັບອໍເດີນີ້ເນາະ ແມ່ນຂຶ້ນໄປບາຍໃຫ້ເຮົາແບບງາມໆ. ລໍແຄ່ເວລາ. ຄື ນະ ປັດຈຸບັນນີ້ຖາມວ່າລາຄາມີການປະຕິເສດບໍ່? ພະຍາຍາມປະຕິເສດ ແຕ່ວ່າຍັງບໍ່ສາມາດທີ່ຈະຕ້ານແຮງບາຍໄດ້ເນາະ ກໍຄືວິນໄປແລ້ວ. ເພາະສະນັ້ນເມື່ອວິນປຶບ ເຮົາຈະທະວີຄູນໄປເລີຍ ກໍຄືເອົາຕົ້ນທຶນກັບກຳໄລຂອງເມື່ອກີ້ ຫຼືຜູ້ໃດທີ່ຈະແບ່ງກໍໄດ້ເນາະ ເອົາແຕ່ກຳໄລເຂົ້າກໍໄດ້. ບາດນີ້ເຮົາບາຍຕໍ່. ແລ້ວໃນຊ່ວງຂອງຕະຫຼາດມັນຈະມີຈັງຫວະ ແລະ ມີໂອກາດຊ່ວງໜຶ່ງ ກໍຄືເທຣດແບບງ່າຍໆ ກໍຄືເທຣດຕາມຜົນລັບເນາະ ຫຼືວ່າເທຣດຕາມອໍເດີທີ່ມັນປິດເນາະ. ລໍລຸ້ນອໍເດີນີ້. ຕອນນີ້ນີ້ດັນລາຄາລົງມາ ແຕ່ລາຄາພະຍາຍາມທີ່ຈະປະຕິເສດຂຶ້ນ, ປະຕິເສດຂຶ້ນ. ເຊື່ອວ່າລາຄາໄມ້ນີ້ນີ້ຈະດີດໂຕຂຶ້ນໄດ້ງາມໆ. ອີກ 8 ວິ. ຕອນນີ້ນີ້ຂຶ້ນເປັນທີ່ຮຽບຮ້ອຍແລ້ວ. ສວຍງາມ. ມາຕໍ່ໃນສ່ວນຂອງອໍເດີທີສາມ ກັບມາທີ່ 15 ດອນອີກ. ຢ້ຳວ່າຄອນເຊັບຂອງເຮົາກໍຄື ວິນທະວີຄູນເນາະ, ເສຍແມ່ນຈະເດີນສະເໝີ. ຕອນນີ້ນີ້ເຮົາເຂົ້າອໍເດີບາຍເປັນທີ່ຮຽບຮ້ອຍ. ບາດນີ້ສາມາດທີ່ຈະຜັກດັນຂຶ້ນໄປຕໍ່ ເນື່ອງຈາກວ່າກຳລັງຊື້ເປັນກຳລັງຊື້ທີ່ແຂງແຮງ, ເປັນກຳລັງຊື້ທີ່ວອລຸມຫຼາຍເນາະ, ເລີຍເຮັດໃຫ້ມີການດີດໂຕພຸ່ງຂຶ້ນໄປ. ອີກ 25 ວິ. ຕອນນີ້ຂຶ້ນໄປງາມໆ. ໄມ້ນີ້ເປັນໄມ້ທີ່ສະບາຍໃຈສຸດແລ້ວທຸກຄົນ ເພາະວ່າເປັນແທ່ງທີ່ໃຫຍ່ ເປັນແທ່ງທີ່ມີກຳລັງຊື້ຫຼາຍ ປິດຈັອບໄປງາມໆ. ເຮົາວິນຕອນນີ້ແມ່ນສາມໄມ້ຊ້ອນເນາະ, ອີກສອງສາມໄມ້ ເຂົ້າບາຍຕໍ່. ຢ້ຳວ່າທະວີຄູນຕອນໄດ້, ເດີນສະເໝີຕອນເສຍ ຫຼືເດີນຕ່ຳລົງເພື່ອໃຫ້ເສຍເສຍໜ້ອຍ, ກຳໄລກຳໄລຫຼາຍ. ຂໍ້ດີຂອງການທີ່ເຮົາເທຣດຕາມຜົນລັບແມ່ນຈະອ້າງອີງຕາມສະຖານະການຂອງຕະຫຼາດນະ, ແລ້ວເວລາທີ່ມັນປິດແລ້ວ ເຮົາຈະເຂົ້າ 30 ວິ, 25 ວິ, 15 ວິ ແມ່ນເຂົ້າໄດ້ເລີຍ ເພາະວ່າເຮົາໄດ້ຄຳນວນອໍເດີ ຫຼືວ່າວິເຄາະໄປແລ້ວວ່າອໍເດີມັນສາມາດປິດຕາມຜົນລັບໄປຍາວໆ. ກໍເລີຍວ່າບໍ່ໄດ້ມີບັນຫາເລື່ອງຂອງອໍເດີວ່າຈະເຂົ້າຕອນໃດກໍໄດ້ ເພາະວ່າເຮົາຮູ້ແລ້ວວ່າອໍເດີມັນປິດຕາມຜົນລັບ, ເມື່ອມັນປິດ ມັນກໍຈະປິດໄປເລື້ອຍໆ. ປິດເປັນໄມ້ທີສີ່ເນາະ, ສວຍງາມ. ໄມ້ທີຫ້າຂອງເຮົາ ກຽມບາຍ ບາຍເປັນທີ່ຮຽບຮ້ອຍ. ບາດນີ້ເບິ່ງຈາກເທຣນຂອງແທ່ງທຽນເນາະ, ໃນກໍລະນີນີ້ນີ້ມັນມີສອງກົນລະຍຸດເນາະ, ຖ້າວ່າຜູ້ໃດຊິໃຊ້ງານເນາະ, ໜຶ່ງ ສາມາດເບິ່ງທີ່ເທຣນຂອງແທ່ງທຽນ, ເທຣນແທ່ງທຽນເນາະ, ສັງເກດເບິ່ງດ້ານລຸ່ມເນາະ, ມັນຈະມີການໃຫ້ກຽດແທ່ງກ່ອນໜ້າສະເໝີ, ຊຶ່ງເມື່ອມັນເປັນການໃຫ້ກຽດ ສະແດງວ່າມັນສາມາດທີ່ຈະດັນຂຶ້ນໄປຕໍ່ຕາມລຳດັບ. ອັນນີ້ກໍເອີ້ນວ່າເທຣນຂອງແທ່ງທຽນ, ຊຶ່ງມັນບໍ່ຕ່າງກັບເທຣນຂອງຕະຫຼາດ, ພຽງແຕ່ວ່າເທຣນແທ່ງທຽນມັນຈະເອົາແທ່ງມາເປັນຕົວຕັ້ງເນາະ, ມັນຈະຍົກໄຮວາໂລເນາະ ຂຶ້ນຕາມຂັ້ນ ຕາມຂັ້ນ ຕາມຂັ້ນ. ອໍເດີນີ້ກຽມປິດໄປງາມໆ. ຕອນນີ້ນີ້ປິດໄປທີ່ເນາະ ຫ້າໄມ້ຊ້ອນ. ອີກອໍເດີໜຶ່ງເນາະ ໂຕນີ້ເອົາຕົ້ນທຶນກັບກຳໄລເມື່ອກີ້ເຂົ້າ. ບາຍເປັນທີ່ຮຽບຮ້ອຍ. ຖ້າຫາກວ່າໄມ້ນີ້ວິນເນາະ ເຮົາຈະກຳໄລແບບງາມໆ ແບບກ້າວກະໂດດເລີຍ, ແຕ່ຖ້າຫາກວ່າປິດບໍ່ໄດ້ເນາະ ແມ່ນເຮົາກໍຈະເຫຼືອກຳໄລຢູ່ທີ່ 69 ດອນ. ລໍວ່າຈະມີການປະຕິເສດລາຄາຂຶ້ນໄປຫຼືບໍ່ເນາະ. ຖ້າປິດບໍ່ໄດ້ ເຮົາກໍເກັບກຳໄລຢູ່ທີ່ 69 ດອນ ແລ້ວກໍຢຸດ. ເພາະຫຍັງ? ເຮົາມີກຳໄລຢູ່ແລ້ວເນາະ. ເຮົາເສຍໄມ້ໜຶ່ງ ເຮົາບໍ່ຈຳເປັນຕ້ອງສູ້ ເພາະສິ່ງທີ່ເຮົາເສຍມັນເປັນແຄ່ກຳໄລ. ແລ້ວເຈີກັນໃໝ່ຄລິບໜ້າ.